ໃນວັນທີ 26 ມີນານີ້, ເມືອງໂພນທອງໄດ້ຈັດພິທີປະກາດສ້າງຕັ້ງຕາແສງດົງຢາງຂຶ້ນຢ່າງເປັນທາງການ, ໂດຍມີເປົ້າໝາຍເພື່ອປັບປຸງກົງຈັກການຈັດຕັ້ງ ແລະ ຍົກລະດັບປະສິດທິພາບໃນການຄຸ້ມຄອງບໍລິຫານລັດໃຫ້ເຂັ້ມແຂງ. ພິທີຄັ້ງນີ້ໄດ້ຮັບກຽດຈາກທ່ານ ບຸນຄົງ ພັນວົງສາ ຄະນະປະຈຳພັກແຂວງ, ປະທານກວດກາພັກລັດແຂວງເປັນປະທານ, ມີທ່ານ ບຸນທັນ ໄຊຍະແສງ ເລຂາພັກເມືອງ, ມີຄະນະນຳຂັ້ນແຂວງ, ຂັ້ນເມືອງ, ມີອະດີດການນຳ, ພະນັກງານອາວຸໂສບຳນານ, ພະເຖລານຸເຖລະ ແລະ ຕົວແທນຈາກ 23 ບ້ານ ພ້ອມປະຊາຊົນເຂົ້າຮ່ວມ. ໃນພິທີ, ທ່ານ ຈຳປາແດງ ສີຫາວົງ ຮອງເລຂາພັກເມືອງ, ປະທານກວດກາພັກລັດເມືອງ ໄດ້ລາຍງານວ່າ ຕາແສງດົງຢາງມີເນື້ອທີ່ທັງໝົດ 4,227,709 ເຮັກຕາ, ປະກອບມີ 23 ບ້ານ ໄດ້ແກ່ ບ້ານວັງເຕົ່າ, ບ້ານດອນໂຈດ, ບ້ານແກ້ງກາງ, ບ້ານລາດວາລີ, ບ້ານໜອງສາລາ, ບ້ານດົງຢາງ, ບ້ານອຸສູ, ບ້ານໜອງດົງ, ບ້ານດອນຈິກ, ບ້ານໃໝ່, ບ້ານໝໍ້, ບ້ານບົກ, ບ້ານໂຄກກຸງ, ບ້ານໜອງໄຮໂຄກ, ບ້ານນາອຸດົມ, ບ້ານທົ່ງກວ້າງ, ບ້ານປ້ອງ, ບ້ານຂຸມທອງ, ບ້ານກຸດນ້ຳຂຸ່ນ, ບ້ານໂຄກກອງ, ບ້ານໂນນຄູນ, ບ້ານກະຕິນ ແລະ ບ້ານໂນນຊັບ, ເຊິ່ງມີພົນລະເມືອງລວມທັງໝົດ 29,519 ຄົນ, ຍິງ 14,191 ຄົນ, ມີ 5,107 ຫຼັງຄາເຮືອນ ແລະ 4,433 ຄອບຄົວ. ພ້ອມນີ້, ຕາແສງດົງຢາງມີພະນັກງານທັງໝົດ 13 ທ່ານ, ຍິງສາມທ່ານ, ໂດຍປະກອບມີປະທານຄະນະປົກຄອງໜຶ່ງທ່ານ, ຮອງປະທານສອງທ່ານ, ຫົວໜ້າໜ່ວຍງານຫ້າທ່ານ ແລະ ພະນັກງານຊ່ວຍວຽກຫ້າທ່ານ. ໃນໂອກາດນີ້ຍັງໄດ້ຜ່ານຂໍ້ຕົກລົງແຕ່ງຕັ້ງຄະນະນຳຕາແສງ, ໂດຍໃຫ້ທ່ານ ສົມພອນ ລາຊະຈັກ ເປັນປະທານຄະນະກຳມະການປົກຄອງຕາແສງ, ທ່ານ ອະນຸລັກ ຮູບສີດາ ແລະ ທ່ານ ພັນຕີ ສີຟອງ ເປັນຮອງປະທານ, ພ້ອມທັງແຕ່ງຕັ້ງຫົວໜ້າໜ່ວຍງານ ແລະ ພະນັກງານປະຈຳໜ້າທີ່ຢ່າງຄົບຖ້ວນ. ເຊິ່ງໃນຕອນທ້າຍຂອງພິທີ, ທ່ານ ບຸນຄົງ ພັນວົງສາ ໄດ້ໃຫ້ກຽດກ່າວໂອ້ລົມ ແລະ ຊີ້ນຳທິດທາງຢ່າງເຂັ້ມແຂງ, ໂດຍເນັ້ນໜັກວ່າ ການສ້າງຕັ້ງຕາແສງດົງຢາງໃນຄັ້ງນີ້ ແມ່ນເປັນກ້າວສຳຄັນໃນການຈັດລະບຽບການປົກຄອງຮາກຖານໃຫ້ມີຄວາມຊັດເຈນ, ມີປະສິດທິພາບ ແລະ ສອດຄ່ອງກັບແນວທາງການນຳພາຂອງພັກ, ລັດ. ພ້ອມນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ຄະນະນຳຕາແສງຊຸດໃໝ່ ຍົກສູງຈິດສຳນຶກຮັບໃຊ້ປະຊາຊົນໃຫ້ເປັນກາງ, ປະຕິບັດວຽກງານດ້ວຍຄວາມຊື່ສັດ, ໂປ່ງໃສ ແລະ ມີວິໄນ, ສ້າງຄວາມສາມັກຄີພາຍໃນໃຫ້ແໜ້ນໜາ ເພື່ອເປັນພະລັງຮ່ວມໃນການພັດທະນາ, ນຳໃຊ້ ແລະ ຜັນຂະຫຍາຍນະໂຍບາຍພັກລັດໃຫ້ລົງເຖິງທຸກບ້ານ, ທຸກຄອບຄົວ, ເນັ້ນການແກ້ໄຂບັນຫາຊີວິດຈິງຂອງປະຊາຊົນໃຫ້ເປັນຮູບປະທຳ. ທ່ານຍັງໄດ້ກ່າວຕື່ມອີກວ່າ ຄະນະນຳຕາແສງຊຸດໃໝ່ຈະຕ້ອງເປັນແກນນຳໃນການເຕົ້າລວມກຳລັງປະກອບປະຊາຊົນ ເພື່ອຮ່ວມກັນພັດທະນາເສດຖະກິດສັງຄົມ, ຮັກສາຄວາມສະຫງົບປອດໄພ ແລະ ສ້າງຮາກຖານໃຫ້ເຂັ້ມແຂງຢ່າງຍືນຍົງ. ເຊິ່ງພາຍຫຼັງການກ່າວໂອ້ລົມກໍໄດ້ມີພິທີເປີດປ້າຍ ແລະ ລັ່ນຄ້ອງເກົ້າບາດ ເພື່ອເສີມສິລິມົງຄຸນ ທ່າມກາງບັນຍາກາດອັນສະຫງ່າງາມ ແລະ ເປັນທາງການ.